ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການລົມກັນວັນອາທິດ ຜ່ານທາງໂທລະພາບແຫ່ງຊາດລາວຊ່ອງ 3. ມື້ນີ້ ອະນຸລັກ ວິລະວົງ ຫຼືວ່າເປັດນ້ອຍ ຮັບໜ້າທີ່ຜູ້ດຳເນີນລາຍການ ທີ່ຈະມາສົນທະນາພິເສດຮູບເງົາເລື່ອງກ່ອງກ່ອຍ, ເຊິ່ງມື້ນີ້ແນ່ນອນວ່າຈະມາຮ່ວມສົນທະນາກັບເປັດນ້ອຍ ກໍຄືລາຍການລົມກັນວັນອາທິດ ແມ່ນຜູ້ກຳກັບ, ຜູ້ຂຽນບົດ ແລະກໍນັກສະແດງ. ເອົາເປັນວ່າເຮົາປະຢັດເວລາໃຫ້ໄດ້ສົນທະນາແບບເຕັມອີ່ມທີ່ສຸດ, ໄປທຳຄວາມຮູ້ຈັກກັບຜູ້ກຳກັບ, ຜູ້ຂຽນບົດ ແລະກໍນັກສະແດງເລື່ອງຮູບເງົາກ່ອງກ່ອຍນຳກັນ. ສະບາຍດີ. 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 ມື້ນີ້ຂອບໃຈຫຼາຍໆທີ່ສະຫຼະເວລາມາສົນທະນານຳກັນ. ຍິນດີ. ເຊື່ອວ່າຫຼາຍໆຄົນຜ່ານຊ່ອງທາງອອນລາຍນີ້ອາດຈະຕິດຕາມ ແລ້ວກໍຢາກຮູ້ວ່າ ເອະ ເບື້ອງໜ້າມີໃຜ ແລະເບື້ອງຫຼັງໄດ້ມີໃຜແດ່ເນາະ ໃຫ້ຄວາມສົນໃຈ. ມື້ນີ້ເປັນໂອກາດທີ່ດີ ທັງຜູ້ກຳກັບ, ຜູ້ຂຽນບົດ ແລະກໍນັກສະແດງມາຮ່ວມສົນທະນາ. ຄັນຊັ້ນ ເພື່ອເປັນການທຳຄວາມຮູ້ຈັກກັບທ່ານຜູ້ຊົມທາງບ້ານ ຈະຂໍອະນຸຍາດໃຫ້ທຸກທ່ານໄດ້ແນະນຳຕົວເອງແດ່ເຈົ້າ. ໂດຍ. ເລີ່ມແຕ່ນ້ອງໆເລີຍເນາະ. ເຈົ້າ. ໂດຍ ສະບາຍດີ. ນ້ອງມີຊື່ວ່າ ອະນຸຄານ ພີລະວົງ ຊື່ຫຼິ້ນຊື່ໝິວ. ຕອນນີ້ກໍເປັນນັກສະແດງຢູ່. ໂດຍ ຮັບໜ້າທີ່ ເອີ້ນວ່າອາຊີບເປັນນັກສະແດງຢູ່. ໂດຍ ແລ້ວກໍເປັນອິນຟລູເອນເຊີ ແລ້ວກໍເປັນມາເກັດຕິງນຳ. ເອີ້ນວ່າຢູ່ທັງເບື້ອງຫຼັງເບື້ອງໜ້າ. ໂດຍ ແມ່ນລະ. ເຈົ້າ. ຕໍ່ມາ. ໂດຍ ສະບາຍດີ. ເຮົາຊື່ ອານິຕາ ຢາການາກີ ເນາະ. ປັດຈຸບັນເຮົາເປັນສິນລະປິນນັກສະແດງຢູ່ຄ້າຍ First Modeling. ໂດຍ. ຕໍ່ມາເລີຍ. ໂດຍ ສະບາຍດີ. ອາລິຍາ ສຸທຳມະວົງ. ຕອນນີ້ເປັນ Freelance Content Creator ຢູ່. ເຈົ້າ. ແລະຂ້າງໆເປັດນ້ອຍນີ້ເດ ຫຼາຍຄົນອາດຈະຄຸ້ນໜ້າຢູ່. ໂດຍ ສະບາຍດີເນາະ. ຂ້າພະເຈົ້າ ອານິໄຊ ແກ້ວລາ ເປັນຜູ້ກຳກັບຮູບເງົາ ແລະກໍເປັນຜູ້ຮ່ວມກໍ່ຕັ້ງບໍລິສັດ Lao New Wave Cinema Production. ດີໃຈໄດ້ເປັນຄັ້ງທຳອິດເລີຍທີ່ໄດ້ມານັ່ງຂ້າງໆຜູ້ກຳກັບ, ຜູ້ຂຽນບົດ. ຕື່ນເຕັ້ນບໍ່ໜ້ອຍເລີຍທ່ານຜູ້ຊົມທາງບ້ານ ແລະກໍເຊື່ອວ່າຫຼາຍຄົນທີ່ຕິດຕາມຜົນງານຂອງອ້າຍອານິໄຊມາ ຢາກຈະຮູ້ແລ້ວວ່າເປັນຫຍັງຈຶ່ງກາຍມາເປັນຮູບເງົາເລື່ອງກ່ອງກ່ອຍ. ຢາກຈະໃຫ້ອ້າຍໄດ້ເລົ່າສູ່ຟັງກ່ຽວກັບແຮງບັນດານໃຈ ຫຼືວ່າຈຸດກຳເນີດຂອງເລື່ອງນີ້. ໂດຍ ແຮງບັນດານໃຈເລື່ອງນີ້ກໍມາແບບບັງເອີນ. ເຈົ້າ. ເພາະວ່າເປັນການທີ່ວ່າເຮົາມີນັດໄປສຳພາດເພື່ອເກັບຂໍ້ມູນ ເພື່ອຂຽນບົດຮູບເງົາເລື່ອງອື່ນ ເລື່ອງໂປຣເຈັກອື່ນ. ແລ້ວມື້ນັ້ນແມ່ນການນັດພົບກັບ ເຮົາເອີ້ນວ່າຕຳຫຼວດນອກເຄື່ອງແບບ. ເຈົ້າ. ແລ້ວການທີ່ໄປຫາເພິ່ນຫັ້ນນະເນາະ ມັນຈະມີສະຖານທີ່ທີ່ວ່າເຮົາຈະເຫັນລົດທີ່ວ່າຕິດຄະດີ ໃນສະພາບລົດທີ່ວ່າຕາຢ້ານຫັ້ນນະ. ອໍ ລະຫວ່າງຂີ່ເຂົ້າໄປເຫັນລົດຫຼາຍໆຄັນ ແລ້ວກະ ເຈົ້າ ຄົນທີ່ໄປນຳກໍເລົ່າວ່າ ເອີ ນີ້ຍາມວັນສິນ ຫຼືແມ່ນຫຍັງຫັ້ນນະ ຄົນແຖວນີ້ນີ້ຢູ່ບໍ່ໄດ້ ໄດ້ຍິນສຽງນັ້ນນີ້ ແມ່ນຫຍັງຫັ້ນນະ. ເອົາເປັນແຮງບັນດານໃຈເລີຍ. ອໍ ເກີດມາແບບນີ້ເລີຍ ວັນນີ້ເລື່ອງນີ້. ແມ່ນ ບັງເອີນຈັ່ງຊີ້ແຫຼະ. ກໍພໍດີວ່າຊິມີນັດລົມກັບໂປຣດິວເຊີຈາກບໍລິສັດນາພາມີເດຍ ຜູ້ທີ່ຈະຮ່ວມຜະລິດຮູບເງົານຳກັນຢູ່ແລ້ວວ່າ ຢາກເຮັດຮູບເງົານຳກັນ ແຕ່ວ່າ ເຈົ້າ ບໍ່ໄດ້ຄິດໄວ້ກ່ອນ ແບບຮູ້ແຕ່ວ່າເພິ່ນຢາກເຮັດຮູບເງົາເລື່ອງຜີຕາຢ້ານ. ແລ້ວກໍພໍດີໄປເຮັດນີ້ແຫຼະ ໄປຄົ້ນຄວ້າເຮັດຕົວອື່ນ ແຕ່ວ່າໄປໄດ້ຕົວນີ້ ກໍເລີຍເອົາຕົວນີ້ໄປສະເໜີເພິ່ນ. ເຈົ້າ ເພິ່ນກໍເລີຍຊື້. ອໍ ກໍເລີຍວ່າໄດ້ພັດທະນາມາເປັນບົດຮູບເງົາກ່ອງກ່ອຍ. ຟັງແລ້ວກໍຮູ້ສຶກວ່າບັງເອີນ ກາຍເປັນແຮງຈູງໃຈແບບບັງເອີນ ທີ່ບໍ່ໄດ້ຄິດມາກ່ອນ ບໍ່ໄດ້ວາງແຜນມາກ່ອນ. ອັນນັ້ນເອີ້ນວ່າມັນເກີດຂຶ້ນລະຫວ່າງທາງເນາະ ທີ່ອ້າຍອານິໄຊທີ່ຈະໄປລົມວຽກ. ໂດຍ ບັງເອີນເລີຍ. ໂອ້ ກໍຖືວ່າກາຍມາເປັນຜົນງານທີ່ພວກເຮົາຈະໄດ້ຮັບຊົມໄວໆນີ້ ເປັນເລື່ອງທີ່ໜ້າຍິນດີເລີຍແຫຼະເນາະ. ແລ້ວບັດນີ້ຢາກຖາມອ້າຍຕື່ມວ່າ ເລື່ອງຂອງການຂຽນບົດເດ ແລ້ວແມ່ນໃຜແດ່ເປັນຄົນທີ່ຮ່ວມໃນເລື່ອງຂອງການຂຽນບົດ ແລະຂໍ້ມູນທີ່ອ້າຍຈະເອົາມາຂຽນນີ້ມາຈາກຫຍັງແດ່? ນອກຈາກຈະແຕກອອກຈາກວ່າ ໂອ້ ເຫັນລົດຮ້າງໆທີ່ປະໄວ້ ແລ້ວແລງວັນສິນມາເປັນຕາຢ້ານ ມີອີ່ຫຍັງທີ່ມາຕໍ່ຍອດໃຫ້ອ້າຍເກີດກາຍເປັນບົດເລື່ອງຂຶ້ນມາ ຮູບເງົາຂຶ້ນມາ? ໂດຍ ເຮົາກໍກັບມາວິດຂັ້ນຕອນການຂຽນບົດຕົວເອງ ເຮົາຈະມາຫາຫົວໃຈເລື່ອງທີ່ວ່າ ເຮົາແບບ ເຮົາມີຫຍັງທີ່ວ່າເວລາຄົນເບິ່ງຮູບເງົາເຮົາແລ້ວ ເພິ່ນຊິໄດ້ຂໍ້ຄິດອັນໃດ. ເຈົ້າ. ຄືເຮົາບໍ່ຢາກເອີ້ນວ່າສອນຄົນເບິ່ງດອກ ແຕ່ວ່າເວລາຄົນເບິ່ງມາເສບຜົນງານເຮົາແລ້ວ ເບິ່ງຈົບແລ້ວຫັ້ນນະ ຕ້ອງໄດ້ຫຍັງກັບໄປ. ເຮົາຈະຫາຫົວໃຈຕົວນັ້ນໃຫ້ໄດ້ກ່ອນ. ເຈົ້າ ເຈົ້າ. ຫຼັງຈາກນັ້ນກໍຈະເປັນການພັດທະນາຮ່ວມກັນກັບຜູ້ຮ່ວມສ້າງນີ້ ເພາະວ່າກໍເປັນຄັ້ງທຳອິດຄືກັນທີ່ບໍລິສັດ Lao New Wave Cinema ເນີ້ຍ ໄດ້ຮ່ວມກັນກັບບໍລິສັດນາພາມີເດຍ ເຊິ່ງເພິ່ນເປັນຜູ້ຈັດຈຳໜ່າຍຮູບເງົາຢູ່ໃນປະເທດລາວ. ໂອ້. ສະແດງວ່າເຮົາຈະໄດ້ມຸມມອງທີ່ວ່າຈາກຜູ້ຜະລິດ ແລະ ມຸມມອງຈາກຜູ້ຂາຍ ມາຊ່ອຍກັນພັດທະນາບົດເລື່ອງນີ້ ກໍຈະຊິເຮັດໃຫ້ ເຮົາເອີ້ນວ່າໄດ້ລົດຊາດແຊບຂຶ້ນ ບໍ່ອາດຈົນເກີນໄປ. ເຈົ້າ ເຈົ້າ ເຈົ້າ. ກໍເປັນຈຸດພິເສດຂອງບົດຮູບເງົາເລື່ອງນີ້. ໄດ້ຍິນມາວ່າຮູບເງົາເລື່ອງນີ້ເປັນການຮ່ວມກັນສ້າງ ແມ່ນບໍ່? ເປັນຮູບເງົາ ລະຫວ່າງສອງປະເທດ ໄທລາວ. ໂດຍ ກະອັນນີ້ກະມາດ້ວຍຄວາມບັງເອີນຄືກັນ. ເກີດຂຶ້ນດ້ວຍຄວາມບັງເອີນອີກແລ້ວ. ໂດຍ ເພາະວ່າບັງເອີນວ່າມີບໍລິສັດຈາກປະເທດໄທຊື່ເກຍເຮດ ເຊິ່ງເປັນບໍລິສັດທີ່ເພິ່ນໃຫ້ເຊົ່າອຸປະກອນຖ່າຍທຳຮູບເງົາລະດັບໂລກ. ເຈົ້າ. ເພາະວ່າຄືເຊັ່ນຮູບເງົາຮອລລີວູດ ເວລາທີ່ເພິ່ນໄປຖ່າຍທຳຢູ່ປະເທດໄທ ຈະໃຊ້ບໍລິການເຄື່ອງເພິ່ນ. ລ່າສຸດກໍຄືມີເລື່ອງ Extraction ບໍ ໜັງຮູບເງົາແອັກຊັນທີ່ຢູ່ເທິງ Netflix ທີ່ດັງໆເນາະ. ເຈົ້າ ກໍແມ່ນ ເຈົ້າ ເຊົ່າເຄື່ອງຈາກເພິ່ນນີ້ແຫຼະ. ກໍເປັນການນັດປະຊຸມກັນຊື່ໆ ວ່າແບບເພິ່ນຫາທາງຂະຫຍັບຂະຫຍາຍທຸລະກິດເພິ່ນມາປະເທດລາວ ຈັ່ງໃດໃຫ້ຜູ້ຜະລິດຮູບເງົາລາວໄດ້ເຊົ່າເຄື່ອງເພິ່ນໄດ້ຫຍັງ ເຈົ້າ ເພື່ອຍົກລະດັບເນາະ. ແຕ່ບັດລົມໄປແລ້ວ ມາເຂົ້າເລື່ອງທີ່ວ່າ ໂອ້ ຕອນນີ້ເຮົາກໍກຳລັງຊິເຮັດຮູບເງົາຕົວເອງຢູ່ໃດ໋. ເພິ່ນກໍເລີຍຖິ້ມໄອເດຍທຳອິດເລີຍທີ່ວ່າ ເຈົ້າ ຊັ້ນໂຕເລື່ອງທຸລະກິດເຊົ່າເຄື່ອງຫຍັງຢ່າມັນກ່ອນ ມາເຮັດຮູບເງົານຳກັນກ່ອນປະ. ຈັບມືກັນກ່ອນປະ ແມ່ນບໍ່? ແມ່ນ ເພິ່ນສົນໃຈໂຕນີ້ກ່ອນ. ເຈົ້າ. ກໍເລີຍ ນີ້ແຫຼະ ກໍເລີຍເກີດຂຶ້ນໄດ້ດ້ວຍຄວາມບັງເອີນອີກແລ້ວ. ແປວ່າເປັນເລື່ອງບັງເອີນທີ່ດີເລີຍ ໂດຍ ທີ່ຈະໄດ້ຄຸນນະພາບເພີ່ມຂຶ້ນເນາະ ທັງມີນັກສະແດງ ມີບົດທີ່ດີແລ້ວ ມີອຸປະກອນທີ່ດີ ມັນກໍຈະເຮັດໃຫ້ຮູບເງົາເຮົາດີຂຶ້ນໄປຕື່ມອີກ. ແມ່ນ ອັນນີ້ກໍຖືວ່າດີໃຈທີ່ເຮົາໃນນາມຜູ້ຊົມເອງເນາະ ເປັດນ້ອຍເອງກໍຊິໄດ້ເບິ່ງຜົນງານທີ່ມີຄຸນນະພາບຂຶ້ນ ຫຼາຍໆອົງປະກອບລວມກັນ. ບັດນີ້ຢາກຈະຖາມທາງອ້າຍອານີໄຊຕື່ມອີກ ເລື່ອງຂອງການຄັດເລືອກນັກສະແດງ ທີ່ໄດ້ນັກສະແດງຜູ້ງາມໆ ຜູ້ມີຄວາມສາມາດມານັ່ງທາງຂ້າງເຮົາມື້ນີ້ ສະຖານທີ່ເດເນາະ ເລືອກແນວໃດລະ ແຕ່ລະອັນນີ້ຈະຕ້ອງມີເງື່ອນໄຂເໝາະສົມຄືແນວໃດແດ່? ຢາກໃຫ້ອ້າຍອານີໄຊໄດ້ເລົ່າສູ່ຟັງ ຫຼືວ່າແບ່ງປັນສູ່ຟັງເຈົ້າ. ໂດຍ ຮູບເງົາເລື່ອງນີ້ເຮົາເອີ້ນວ່າແບບນັກສະແດງຮູບເງົາ 90% ແມ່ນເປັນການເອີ້ນວ່າແຄສຕິງ. ໂອ້ ແຄສຕິງ. ໂດຍປະກາດ ເປັນປະກາດ ໂດຍບໍ່ມີການລັອກໄວ້ກ່ອນ. ໂດຍ ບໍ່ໄດ້ວ່າ ອຸ້ຍ ມັກຜູ້ນີ້ບົ່ງໂຕແລ້ວເອົາມາ ບໍ່ ມີແຕ່ເອົາມາແຄສເບິ່ງວ່າຜູ້ໃດທີ່ຄາແຣັກເຕີເໝາະສົມ ແມ່ນ ບົດບາດໄດ້ ສະແດງໄດ້. ໂດຍ ເພາະວ່າທາງຜູ້ຮ່ວມສ້າງທາງຝັ່ງປະເທດໄທ ເພິ່ນກໍຢາກເຫັນ ເຂົາເອີ້ນວ່າຄວາມສາມາດຂອງໄວໜຸ່ມລາວນີ້ນະ. ເຈົ້າ. ເພິ່ນກໍເລີຍວ່າ ຄັນເຮົາເລືອກເອົາເລີຍ ບາງເທື່ອເຮົາເຫັນແຕ່ຄົນສອງຄົນ ແຕ່ເພິ່ນວ່າ ອຸ້ຍ ຢາກເຫັນຄວາມສາມາດຂອງຄົນລາວເຮົາວ່າແບບເປັນຈັ່ງໃດແລ້ວ ຢາກໃຫ້ເອີ້ນພັບບລິກເລີຍ ເຮົາເອີ້ນວ່າເອີ້ນເປີດປະກາດສາທາລະນະເນາະ ວ່າຊັ້ນຊະ. ຮັບ ເອີ້ນວ່າເປີດກວ້າງ. ໂດຍ ນ້ອງໆທີ່ມາໃນນີ້ກໍຖືວ່າແບບສ້າງຜົນງານໄດ້ປະທັບໃຈໃນມື້ແຄສຕິງນັ້ນ ກໍເລີຍໄດ້ຮັບບົດບາດໄປ. ແລ້ວນອກຈາກນັກສະແດງລາວແລ້ວ ມີນັກສະແດງຕ່າງປະເທດຮ່ວມນຳບໍ່? ໃນຮູບເງົາເລື່ອງນີ້ຈະມີໜຶ່ງນັກສະແດງຊາຍໄທ ມາຈາກປະເທດໄທ ເຊິ່ງນ້ອງເພິ່ນກໍເປັນສິນລະປິນໄວໜຸ່ມເລີຍແຫຼະ ເປັນ ເຈົ້າ ໜຶ່ງໃນສິນລະປິນບອຍແບນວົງ 4MIX ເນາະ. ບາງຄົນອາດຈະເຄີຍເຫັນຜົນງານຂອງເພິ່ນ ກໍຝາກຕິດຕາມມາເບິ່ງນຳກັນ. ເພິ່ນກໍສາມາດປັບໂຕເຂົ້າກັບນັກສະແດງຮູບເງົາລາວເຮົາໄດ້ແບບບໍ່ມີບັນຫາເນາະ. ໂດຍ ແມ່ນ. ດ້ວຍຄວາມທີ່ວ່າພາສາໃກ້ຄຽງກັນແດ່ ໂດຍ ແລະເປັນໄວໜຸ່ມຄືກັນແດ່ ບາງເທື່ອ ໂດຍ ມັນຈະແບບການສະແດງເຂົ້າກັນໄດ້ງ່າຍເນາະ. ກັບຄືນໄປເມື່ອກີ້ເວົ້າເລື່ອງອຸປະກອນທີ່ເຮົາໃຊ້ເຂົ້າໃນປະກອບເຂົ້າໃນຮູບເງົາທັງໝົດ ເຮົາຢາກໃຫ້ອ້າຍເລົ່າສູ່ຟັງເລື່ອງຂອງຄວາມພິເສດວ່າ ເວລາທ່ານຜູ້ຊົມໄດ້ເບິ່ງຮູບເງົາເລື່ອງນີ້ຊິໄດ້ຄຸ້ມຄ່າຫຍັງແດ່ ໂດຍສະເພາະລະບົບແສງ ສີ ສຽງ ຫຼືອຸປະກອນຕ່າງໆ. ໂດຍ ລະບົບແສງສີສຽງນີ້ ລະບົບແສງສີນີ້ແນ່ນອນເນາະ ເຮົາໃຊ້ກ້ອງລະດັບທີ່ວ່າຮອລລີວູດໃຊ້ ວ່າຊັ້ນຊະ ເພາະວ່າເປັນເຄື່ອງທີ່ເພິ່ນເອົາມາຮ່ວມລົງທຶນເນາະ. ເຈົ້າ. ສ່ວນສຽງທີ່ໜ້າສົນໃຈກໍຄືເຮົາໄດ້ອ້າຍແຊມ ອິນທະລາພິທັກ ເຊິ່ງເປັນໜຶ່ງໃນສິນລະປິນລາວ. ເຈົ້າ ເຈົ້າ. ແລ້ວກໍເປັນມິວສິກໂປຣດິວເຊີ ເປັນຜູ້ຜະລິດເພງລາວຢູ່ແລ້ວເນາະ. ໂດຍ. ເປັນຄັ້ງທຳອິດທີ່ເພິ່ນມາມິກສຽງຮູບເງົາໃຫ້ເປັນລະບົບ 7.1 ເຊິ່ງລະບົບ 7.1 ນີ້ໝາຍຄວາມວ່າເຮົາຈະໄດ້ຍິນສຽງອ້ອມໂຕ ແລ້ວກໍຍັງທາງຫຼັງກັບ ບາງເທື່ອຖ້າມີຫຍັງເກີດຂຶ້ນທາງຫຼັງ ເຮົາກໍຊິຄິດວ່າມີຫຍັງເກີດຂຶ້ນ ສຽງມັນຈະມາຈາກທາງຫຼັງຊີ້ນະເນາະ. ເຈົ້າ ເຈົ້າ ເຈົ້າ. ອັນນີ້ກໍເລີຍຢາກໃຫ້ທຸກຄົນໄປລອງເບິ່ງວ່າການມິກສຽງມາແນວນີ້ນີ້ ມັນເປັນຈັ່ງໃດ. ເຈົ້າ. ຄັນໃຜຖ້າເບິ່ງແບບ ໂອ້ຍ ຖ້າເບິ່ງຢູ່ຢູທູບເອົາຊະ ຖ້າເບິ່ງອອນລາຍ ຊິບໍ່ໄດ້ປະສົບການນີ້ ອັດຖະລົດນີ້ບໍ່ໄດ້. ແມ່ນ. ຕ້ອງແມ່ນໃນໂຮງຮູບເງົາເທົ່ານັ້ນ. ໂດຍ. ຟັງແລ້ວກໍຂົນລຸກ ເວົ້າເລື່ອງສຽງມາທາງຫຼັງນີ້ ເບິ່ງດູ ມີສຽງມາທາງຫຼັງບໍ່ທຸກຄົນ? ລົມກັນເລື່ອງນີ້ແລ້ວຮູ້ສຶກວ່າທຸກຄົນທີ່ກຽມເບິ່ງ ຫຼືວ່າຮັບຊົມຮູບເງົາເລື່ອງນີ້ກໍຊິແບບວິວໆໜ້ອຍໜຶ່ງເນາະ. ບັດນີ້ມາເຖິງຄຳຖາມໝົດທຸກຄົນເລີຍ ແນ່ນອນ ການເຮັດວຽກ ໂດຍສະເພາະການຖ່າຍທຳຮູບເງົາ ທັງເບື້ອງໜ້າເບື້ອງຫຼັງແຫຼະ ມັນຈະມີທັງຂໍ້ສະດວກ ຂໍ້ຫຍຸ້ງຍາກ ຫຼືເວົ້າງ່າຍໆວ່າອຸປະສັກສິ່ງທ້າທາຍຫັ້ນແຫຼະເນາະ. ໂດຍ. ຢາກຈະຖາມໃນນາມອ້າຍອານີໄຊເປັນຜູ້ກຳກັບ ແລະຖາມນ້ອງໆທັງສາມຄົນ ທັງນານາ ອານິຕາ ແລ້ວກະນິວເນາະ ວ່າມີຂໍ້ສະດວກແນວໃດ ທ້າທາຍຕົວເອງແນວໃດເນາະ. ດຽວເລີ່ມຈາກທາງພຸ້ນດີບໍ່ເນາະ? ນັ່ງດົນລະ ສາວໆນັ່ງດົນລະ ເລີ່ມຈາກນິວກ່ອນກໍໄດ້. ໂດຍ ສິ່ງທີ່ວ່າຍາກສຳລັບບົດຂອງໝິວເອງເນາະ ກໍຮູ້ສຶກວ່າບົດນີ້ເຮົາຕ້ອງໄດ້ສະປອຍເລີຍບໍ່ວ່າເຮົາສະແດງເປັນຫຍັງ? ບອກໄດ້ ບອກໄດ້ເນາະ ນ້ອງສະແດງເປັນຜີ ບອກໄດ້. ແມ່ນ ໃນບົດຂອງໝິວເອງກໍຄືໝິວໄດ້ຫຼິ້ນເປັນຜີ. ເປັນຜີ. ສະແດງເປັນຜີ. ກ້ອງກ້ອຍຫັ້ນບໍ? ແມ່ນລະ. ໂອ້ ເຈົ້າ. ແລ້ວອັນສິ່ງທີ່ວ່າຍາກສຳລັບໝິວ ອັນໝິວຄິດວ່າບໍ່ແມ່ນການທີ່ວ່າເຮົາຈະຕ້ອງແຕ່ງໜ້າໃຫ້ເປັນຕາຢ້ານ ແລ້ວຈະເບິ່ງຄືເປັນຕາຢ້ານຢ່າງດຽວເດ້. ເຈົ້າ. ເຮົາຕ້ອງໄດ້ສະແດງທາງດ້ານສີໜ້າ ທາງດ້ານຄວາມຮູ້ສຶກທາງໃນອອກມາໃຫ້ຄົນເຊື່ອວ່າເຮົາເປັນຜີແທ້ ແລະ ເຮົາເປັນສິ່ງທີ່ເປັນຕາຢ້ານແທ້. ແຕ່ສິ່ງທີ່ຮູ້ສຶກວ່າທ້າທາຍສຳລັບໝິວເອງກໍຄື ເຮົາຕ້ອງໄດ້ໃຊ້ຮ່າງກາຍນຳ. ອໍ ແນວໃດ? ການທີ່ວ່າເຮົາເປັນຜີ ບໍ່ແມ່ນວ່າເຮົາແຕ່ງໜ້າແລ້ວເຮົາຊິແບບໄປຫຼອກແຮ່ຊິໃຫ້ເປັນຕາຢ້ານ ບໍ່ໄດ໋. ແຕ່ແບບເຮົາຕ້ອງໄດ້ໃຊ້ຮ່າງກາຍ ກໍຄືຄວາມແຂງແຮງ ກໍຄືເຮົາກໍຕ້ອງໄດ້ແບບມີການແບບຂຶ້ນໄປໂຫນສະລິງ ການແບບໄດ້ຂາ ຕ້ອງໄດ້ໃຊ້ແຂນຂາອີ່ຫຍັງຫຼາຍ. ແຕ່ກະ ເຈົ້າ. ໂດຍຢາກໃຫ້ທຸກຄົນໄດ້ໄປເບິ່ງໃນເລື່ອງວ່າຄວາມຍາກຄວາມງ່າຍ ຫຼືວ່າແບບສາກຜີຈະເປັນແນວໃດ. ໂດຍ ໂດຍ ລອງຕິດຕາມນຳກັນເນາະ. ໂດຍ ໝິວເປັນຜີແຕ່ໃນຮູບເງົາເດີ ແຕ່ຕົວຈິງເປັນຄົນໜ້າຮັກ ແລ້ວກໍເປັນຄົນທີ່ງາມຫຼາຍນະ. ທາງອານິຕາເດ? ໂດຍສຳລັບອານິຕາເອງເນາະ ຢູ່ໃນເລື່ອງນີ້ອານິຕາໄດ້ສະແດງເປັນແອນນາ ເຊິ່ງເປັນກຸ່ມໄວໜຸ່ມກຸ່ມໜຶ່ງທີ່ວ່າໄດ້ຢາກລອງສິ່ງທ້າທາຍຫຍັງບາງຢ່າງ ເຊິ່ງເຮົາເອງຈະເປັນຄົນທີ່ຂີ້ຢ້ານແຮງ ແຕ່ວ່າກໍຢາກຕາມໃຈໝູ່ ເພາະວ່າຮັກໝູ່ ແບບໂອເຄ ໝູ່ພາເຮັດຫຍັງກະ ເຖິງຈະມີຄວາມຢ້ານ ແຕ່ວ່າໝູ່ຊວນໄປ ເຮົາກໍໂອເຄ ໄປ ໄປກໍໄດ້. ໄປກໍໄດ້ເນາະ. ແຕ່ວ່າໃນໃຈນະຢ້ານ ແຕ່ວ່າໂອເຄ ໄປນຳໝູ່ກໍໄດ້. ເຈົ້າ. ປະມານນີ້. ແລ້ວຄິດວ່າການທີ່ມາຮັບບົດບາດນີ້ ຕົວເອງມີຄວາມຍາກຄວາມງ່າຍ ຫຼືວ່າທ້າທາຍແນວໃດ? ສຳລັບຄວາມຍາກໃນ ນະ ທີ່ນີ້ເນາະ ກໍຄືໃນສາກຫຼາຍໆສາກມັນຈະຕ້ອງໄດ້ໃຊ້ອາລົມ ແລ້ວກະຫຼາຍໆຊີນຈະມີຫຼາກຫຼາຍອາລົມທີ່ເຂົ້າມາ ເພາະວ່າກ່ອນໜ້ານີ້ເຮົາຍັງບໍ່ເຄີຍໄດ້ສະແດງຮູບເງົາທີ່ວ່າຕ້ອງໄປສາຍຢູ່ໃນໂຮງຮູບເງົາ. ອັນນີ້ເປັນເລື່ອງທຳອິດຂອງເຮົາ ໂດຍເຮົາກໍເລີຍຮູ້ສຶກວ່າ ໂອເຄ ມັນຕ້ອງມີດີເທວຫຍັງຫຼາກຫຼາຍ ແບບລາຍລະອຽດຫຼາຍໆຢ່າງຂອງຊີນຊີນນັ້ນ ແລ້ວກະມັນຈະມີເປັນສາກອາລົມ ເຮົາວ່າອາລົມເຮົາຕ້ອງເຖິງແດ່ ແລ້ວກະຄົນເບິ່ງກະຈະອິນໄປຕາມເຮົາ ໂດຍເຮົາຮູ້ສຶກວ່າອາລົມເປັນເລື່ອງທີ່ ຍາກທີ່ຕ້ອງໄປປັບແມ່ນບໍ່? ແມ່ນ. ຕ່າງຈາກການສະແດງຊີຣີເນາະ. ໂດຍ ແມ່ນ. ຊີຣີຈະຊິວໆແຮງເລີຍເນາະ. ແມ່ນ. ຊີຣີຈະເປັນໂຕຊິວກວ່າໂຕນີ້ຫຼາຍເລີຍ. ໂດຍ ກໍຄືການປັບອາລົມຕົວເອງ ແມ່ນ ນີ້ຄືຄວາມທ້າທາຍສິ່ງໃໝ່ໆສຳລັບອານິຕາ. ແລ້ວນານາເດ ຄິດວ່າມີຫຍັງທີ່ທ້າທາຍຕົວເອງ ຍາກແດ່ ງ່າຍແດ່ ມ່ວນແດ່ ສາມາດແບ່ງປັນໄດ້? ຖ້າແມ່ນການສະແດງ ນາຄິດວ່າອາລົມ ຊີນອາລົມໜ້າຈະເປັນຊີນທີ່ຍາກ ແຕ່ວ່າຍາກກວ່າແມ່ນນາເປັນຄົນທີ່ບໍ່ມີປະສົບການ. ອັນນີ້ເປັນຮູບເງົາຄັ້ງທຳອິດທີ່ໄດ້ສະແດງ ກໍເລີຍຕ້ອງໄດ້ທຳຄວາມເຂົ້າໃຈ ໄດ້ປັບໂຕກັບທັງວິທີການເຮັດວຽກ ເຈົ້າ ວິທີການຢູ່ໜ້າກ້ອງ ແລ້ວກະວິທີຕຽມໂຕ. ອັນນັ້ນເປັນເລື່ອງທີ່ຍາກຢູ່ ແຕ່ວ່າກໍຖືວ່າເປັນປະສົບການທີ່ດີສຸດໆ. ມີບໍ່ໃນລະຫວ່າງກອງຖ່າຍ ອັນນີ້ຖາມຕື່ມອີກ ທັງສາມຄົນເລີຍ ມີອັນແບບທີ່ວ່າບໍ່ໄດ້ຈັກເທື່ອ ອາລົມເຂົ້າເຖິງບໍ່ເທື່ອ ຖ່າຍໃໝ່ແລ້ວແບບ ໂອ້ຍ ທໍ້ບໍ່ ມີຫຍັງ ມີບໍ່? ມີໂມເມັນນັ້ນບໍ່? ມີຄວາມຮູ້ສຶກນັ້ນບໍ່ ແຕ່ລະຄົນ? ຂອງສ່ວນໂຕຂອງນາແມ່ນຊີນແລກ ຊີນແລກທີ່ເປີດກ້ອງເລີຍ ທຳອິດເລີຍ ຊີນທຳອິດເລີຍ ທີ່ໄດ້ເປີດກ້ອງ ເພາະວ່າເຮົາເລືອກທີ່ຈະຖ່າຍເປັນ ໃນບົດເລື່ອງແມ່ນ ມັນເປັນບົດແຖວສຸດທ້າຍ ມັນເປັນຕອນສຸດທ້າຍ ແຕ່ວ່າເຮົາໄດ້ມາຖ່າຍເປີດເປັນຊີນທຳອິດ. ເຈົ້າ. ຄວາມເຂົ້າໃຈໃນໂຕລະຄອນ ຄວາມເຂົ້າໃຈໃນຄວາມຮູ້ສຶກ ມັນບໍ່ຫຼາຍພໍ. ແມ່ນ ແຕ່ເພາະວ່າເຮົາໄດ້ຖ່າຍໄປຫຼາຍໆຄິວແລ້ວ ເຮົາຈຶ່ງເຂົ້າໃຈວ່າມື້ທຳອິດໜ້າຈະສະແດງອອກມາອີກແບບໜຶ່ງ. ອັນນັ້ນອາດຈະເປັນຄວາມທ້າທາຍ ຄວາມຍາກຂອງນາງ. ຕອນສຸດທ້າຍແຕ່ມາຖ່າຍທຳອິດ ກາຍເປັນວ່າອາລົມຕອນທຳອິດຍັງບໍ່ຫຼາຍເທົ່າຕອນຖ່າຍໄປສຸດທ້າຍ ປະມານນັ້ນແມ່ນບໍ່? ຄວາມຮູ້ສຶກ ຫຼັງຈາກ ແມ່ນ ຢູ່ນຳກັນໄປແລ້ວກະ ຢູ່ນຳກັນ ເຂົ້າໃຈຫຼາຍຂຶ້ນ. ຫຼາຍຄົນກໍ ໂອ້ ມາຖາມໄອ້ໄຊ ໂອ້ ແບບນີ້ນີ້ຫວາ ອັນນີ້ມັນອັນນີ້ ໂອ້ ຊີ້ນະ. ໂອ້ ເພາະຕອນຖ່າຍທຳແລ້ວເຮົາບໍ່ສາມາດລຽງຖ່າຍຕາມເລື່ອງໄດ້ ມັນຈະຂຶ້ນຢູ່ກັບຄວາມເໝາະສົມຂອງສະຖານທີ່ ແລະ ຄິວຂອງນັກສະແດງ. ເຂົ້າໃຈ ເຂົ້າໃຈ. ຄືບາງເທື່ອເນາະ ຄືຖ່າຍລາຍການຈັ່ງຊີ້ ເຮົາຍັງໄດ້ຖ່າຍທ້າຍກ່ອນ ປິດລາຍການກ່ອນ ຈຶ່ງມາຖ່າຍເປີດລາຍການ. ອາດຈະອາລົມປະມານນັ້ນ. ແມ່ນລະ ຄືກັນເລີຍ. ທັງສອງໄດ້ມີຫຍັງເພີ່ມເຕີມອີກບໍ່ ໃນລະຫວ່າງນັ້ນ ແບບວ່າທໍ້ໃຈ ຫຼືວ່າ ໂອ້ຍ ຄືບໍ່ຜ່ານຈັກເທື່ອວະ ຫຼືວ່າຍາກ ຊິມີບໍ່? ມີບໍ່? ສຳລັບໂຕມິວເອງເນາະ ສິ່ງທີ່ຮູ້ສຶກວ່າມັນຍາກສຳລັບໂຕເອງກໍຄືການທີ່ເຮົາຈະຕ້ອງໄດ້ຫຼິ້ນເປັນຜີ ເພາະວ່າເຮົາບໍ່ຮູ້ວ່າຄວາມຮູ້ສຶກຂອງການເປັນຜີເປັນແນວໃດ ເຮົາບໍ່ເຄີຍເປັນ. ແມ່ນ ຕ້ອງຈິນຕະນາການ ຕ້ອງແບບໃຊ້ອາລົມທີ່ສຸດແມ່ນບໍ່? ແມ່ນ ແບບເຮົາຕ້ອງໄດ້ກົດດັນຕົວເອງວ່າເຮົາຈະຕ້ອງເຮັດຈັ່ງໃດໃຫ້ຄົນເຊື່ອວ່າເຮົາເປັນຜີແທ້. ອັນນີ້ຄືເປັນສິ່ງທີ່ວ່າຍາກ ຍາກ ຍາກແຮງສຳລັບ ແຕ່ກໍຜ່ານມາໄດ້ເນາະ. ໂດຍ. ກໍຍາກ ເພາະວ່າກ້ອງກ່ອຍ ລັກສະນະກ້ອງກ່ອຍມັນແມ່ນໂຕໄປທາງໜຶ່ງ ຂາໄປທາງໜຶ່ງ ເພາະສະນັ້ນນ້ອງຈະຕ້ອງໄດ້ບິດຂາ ປິ່ນເບື້ອງໃຫ້ໄດ້. ໂອ້ ຄວາມສາມາດພິເສດ. ແມ່ນ. ເວົ້າຫຼິ້ນ ເວົ້າຫຼິ້ນ ໃຊ້ ເຂົາເອີ້ນໃຊ້ visual effect ເອົາເນາະ. ເຈົ້າ ເຈົ້າ ອ່ະ ອານິຕາມີຫຍັງເພີ່ມເຕີມບໍ່? ສຳລັບເຮົາ ໂຕທີ່ຍາກ ຊີນທີ່ວ່າຍາກໃນເລື່ອງເນາະ ກໍຈະມີຫຼາກຫຼາຍຊີນຢູ່ ເພາະວ່າດ້ວຍທີ່ວ່າໂລເຄຊັນ ສະຖານທີ່ທີ່ວ່າເຮົາໄປຖ່າຍທຳແດ່ ແລ້ວກະດ້ວຍສະພາບອາກາດ ນະ ຊ່ວງທີ່ເຮົາໄປຖ່າຍທຳ ກໍຄືຊ່ວງທີ່ເຮົາເລືອກຖ່າຍກໍເປັນຊ່ວງຍາມຝົນ. ໂອ້ ເຊິ່ງບາງຄັ້ງທີ່ວ່າເຮົາໄປຖ່າຍເນາະ ກະຝົນຕົກ ໂອເຄ ກອງກໍຕ້ອງໄດ້ຢຸດພັກ ເຊິ່ງແລ້ວເວລາທີ່ເຮົາຖ່າຍກໍຈະມີເວລາຈຳກັດໃນມື້ນັ້ນຫັ້ນນະ ເພາະວ່າເຮົາຈະເລີ່ມຖ່າຍໃນຊ່ວງ 5 ໂມງແລງຫາ 5 ໂມງເຊົ້າ ຕໍ່ຄິວ. ໂອ້ ກໍຄືແບບເລດບໍ່ໄດ້ ຫຼືວ່າຄັນມີສະພາບອາກາດກໍໂອເຄ ຕ້ອງໄດ້ ຖ້າຝົນ ຖ້າຝົນເຊົາ. ໂອ້ ແມ່ນ ຟັງແລ້ວຕ້ອງແມ່ນສົມຈິງສົມຈັງເນາະ ເວລາຂອງຜີກໍເປັນເວລາກາງຄືນເນາະ ສະນັ້ນຕ້ອງໄດ້ຖ່າຍແຕ່ກາງຄືນແມ່ນບໍ່? ໂດຍ ບໍ່ໄດ້ໃຊ້ເອຟເຟັກກັນຖ່າຍຕອນແຈ້ງລະ ໃຊ້ເອຟເຟັກກາງຄືນບໍ່ມີແມ່ນບໍ່? ບໍ່ ບໍ່ຈຳເປັນ ຕ້ອງ ຖ້າບໍ່ຈຳເປັນຈະບໍ່ຖ່າຍແບບ. ວ້າວ ສະນັ້ນເຫັນຄວາມທຸ່ມເທຂອງທຸກຄົນເລີຍ ທັງນັກສະແດງ ທັງທີມງານກອງຖ່າຍ ທຸກຢ່າງຫັ້ນແຫຼະ ໂດຍ ຕ້ອງແມ່ນວ່າຖ່າຍກາງຄືນເປັນສ່ວນໃຫຍ່ເນາະ. ແມ່ນໆ. ໂດຍ ມານີ້ທາງຜູ້ກຳກັບ ໂດຍ ເປັນຈັ່ງໃດ ເລົ່າໃຫ້ຟັງແດ່ ສິ່ງທ້າທາຍ ຂໍ້ສະດວກ ຂໍ້ຫຍຸ້ງຍາກ. ໂດຍ. ຂໍ້ສະດວກບໍ່ມີເລີຍ. ແມ່ນໆໆ ທັງໝົດກໍຫຍຸ້ງຍາກ ຫຍຸ້ງຍາກເບິດ ຫຍຸ້ງຍາກເບິດ. ເຈົ້າ ແລະສິ່ງ ໂດຍສະເພາະ ຫຍຸ້ງຍາກສ່ວນໂຕກໍຄືຈະເປັນຄັ້ງທຳອິດທີ່ເຮົາໄດ້ຮ່ວມງານກັບທີມງານທີ່ມາຈາກປະເທດໄທເນາະ ແລ້ວເພິ່ນມີກົດຂອງອຸດສາຫະກຳຂອງຄົນເຮັດວຽກຢູ່ວ່າ ເພິ່ນຈະມີເວລາຊົ່ວໂມງບໍ່ໃຫ້ເຮັດວຽກກາຍ 12 ຊົ່ວໂມງ. ຖ້າເຮັດກາຍນັ້ນ ເຮົາຈະຕ້ອງໄດ້ຮັບຜິດຊອບ ເຮົາເອີ້ນວ່າ OT overtime ເພິ່ນ. ເຈົ້າ ເຈົ້າ. ເຊິ່ງດ້ວຍງົບປະມານຂອງເຮົາແລ້ວ ເຮົາບໍ່ສາມາດຈ່າຍ overtime ໄດ້ ເພາະສະນັ້ນ ເຮົາຈະຕ້ອງບໍລິຫານຕົວເອງແນວໃດ ເຈົ້າ ເຮັດວຽກແນວໃດ ຕ້ອງວາງແຜນໃຫ້ຮັດກຸມ ແບບກົດດັນຫຼາຍ ເພື່ອບໍ່ໃຫ້ກາຍ 12 ຊົ່ວໂມງແຕ່ລະມື້. ເຈົ້າ ເພິ່ນຈະມີວິທີໄລ່ແບບ professional ຫຼາຍ ແບບມືອາຊີບຫຼາຍໆ ວິທີໄລ່ເພິ່ນແບບໄປຮອດປຶບ ເຈົ້າ ໄຂປະຕູລົດລົງປຶບ ເລີ່ມນັບໂມງຊີ້ນະ. ເຈົ້າ ບໍ່ໄດ້ວ່າແບບ ໂອ້ຍ ຮັກແພງກັນເດີ ຕໍ່ໜ້ອຍໜຶ່ງໃຫ້ແດ່. ບໍ່ໄດ້ ແບບແຕ່ກີ້ເຮົາແບບຮູບເງົາລາວ ເຮົາເອີ້ນຊ່ອຍເຫຼືອກັນເນາະ ຍູະຍານກັນໄດ້. ແມ່ນ ແຕ່ວ່າບັດນີ້ເຮົາໄດ້ເຮັດວຽກເປັນລະບົບອີ່ຫຼີ ກໍ ເຈົ້າ ເຈົ້າ ກົດດັນ ອັນນັ້ນຄືຂໍ້ຍາກຂອງຕົວເອງ. ແຕ່ກໍຜ່ານມາໄດ້. ແມ່ນ ກໍຈົບມາໄດ້. ເຈົ້າ ເຈົ້າ ແລ້ວເປັດນ້ອຍຖາມຕື່ມອີກແດ່ວ່າ ໄລຍະເວລາຂອງການຖ່າຍທຳໃຊ້ເວລາດົນປານໃດ? ທັງໝົດໃຊ້ເວລາຖ່າຍແມ່ນປະມານ 21 ມື້ຖ່າຍທຳ. 21 ມື້. ໂດຍ ແຕ່ວ່າທັງ ກະເຮົາຈະມີຖ່າຍໄປພັກໄປນຳ ໃນການປ່ຽນສະຖານທີ່. ໄວໃດ ບໍ່ຮອດເດືອນ 3 ອາທິດ. ກະ ແຕ່ວ່າການ ພໍດີ ເຊື່ອວ່າ ພໍດີ ແຕ່ວ່າການກຽມງານນີ້ເຊື່ອວ່າມັນກະຕ້ອງມີໄລຍະເວລາອີກ ແຕ່ວ່າອັນນີ້ແມ່ນທຸ່ມເທໃຫ້ການຖ່າຍ. ໂດຍ. ໃຊ້ເວລາທັງໝົດ 21 ມື້ ໂອ້ ກໍຖືວ່າຕ້ອງເປັນທີມງານທີ່ແບບມືອາຊີບອີ່ຫຼີເນາະ ແຂ່ງກັບເວລາອີກ ເວລາຈຳກັດອີກ ແລ້ວອອກມາແບບນີ້ນີ້ ຖ້າຕິດຕາມນຳກັນ ເວົ້າແບບນີ້ລະແຮ່ງຢາກເຫັນເລີຍ ຢາກເບິ່ງ ຢາກຊົມຜົນງານເລີຍ. ບັດນີ້ຢາກຈະຖາມອ້າຍອານິໄຊ ໃນຖານະທີ່ອ້າຍເຂົ້າມາຢູ່ວົງການຮູບເງົາແລ້ວ ຢາກຈະຖາມເລື່ອງແນວໂນ້ມໃນອະນາຄົດ ຫຼືວ່າແຜນການຕໍ່ໜ້າຂອງອ້າຍໃນເລື່ອງຂອງການພັດທະນາວົງການຮູບເງົາເນາະ ມີແຜນການແນວໃດ ຫຼືວ່າວາງແຜນແນວໃດ? ໂດຍ ກະສິ່ງທີ່ເຮົາກຳລັງເຮັດຢູ່ນີ້ແຫຼະເນາະ ເຮົາຫວັງວ່າຄົນລາວເຮົາຊິຊ່ອຍສ້າງ ເຮົາເອີ້ນສ້າງເປັນແຮງກະເພື່ອມຫັ້ນນະ ເຮົາສ້າງເປັນກະແສ ເຈົ້າ ໃຫ້ມັນເກີດຂຶ້ນ ໃຫ້ມັນຕື່ນໂຕ ໃຫ້ຄົນລາວໝັ້ນໃຈໃນຜົນງານຮູບເງົາລາວ ມັນກະຊິສົ່ງຜົນຕໍ່ຜົນງານຂອງຜູ້ອື່ນໆທີ່ຕໍ່ໆມາ ເຈົ້າ ແລ້ວກະຂະຫຍາຍຂະໜາດຕະຫຼາດວ່າຊັ້ນຊະ. ເຊິ່ງຖ້າເຮົາອີງໃສ່ແຕ່ຂະໜາດຕະຫຼາດບ້ານເຮົາ, ຈຳນວນປະຊາກອນບ້ານເຮົາ, ຈຳນວນໂຮງຮູບເງົາຢູ່ບ້ານເຮົາ ມັນມີຈຳນວນນ້ອຍ. ເພາະສະນັ້ນວິທີທາງລັດທີ່ຈະວ່າຊ່ອຍໃຫ້ອຸດສາຫະກຳຮູບເງົາລາວເຮົາເຕີບໃຫຍ່ ກໍຄືການຕ້ອງຍົກລະດັບຕົວເອງ, ຜະລິດຜົນງານໃຫ້ໄດ້ລະດັບທີ່ອອກຂາຍສາກົນໄດ້. ເຈົ້າ. ອັນນີ້ກໍເລີຍເປັນສິ່ງທີ່ເຮົາແບບຫວັງວ່າ ຜົນງານຮູບເງົາເລື່ອງນີ້ຈະຊ່ອຍເຮັດຕົວນັ້ນໄດ້. ຖ້າເຮົາເຮັດໃຫ້ຕະຫຼາດອື່ນຍອມຮັບວ່າ ໂອ້ເດ ຮູບເງົາລາວກະເບິ່ງໄດ້ໃດ໋ ໄປເບິ່ງຢູ່ປະເທດໄທໄດ້ ໄປເບິ່ງຢູ່ປະເທດ ອື່ນໆໄດ້ຊີ້ນະ. ເຈົ້າ. ຜົນງານເລື່ອງອື່ນໆຕໍ່ມາ ຫວັງວ່າຈະໄດ້ມີເງິນທຶນຫຼາຍຂຶ້ນ, ນັກສະແດງມີໂອກາດຫຼາຍຂຶ້ນທີ່ຈະເຮັດໃຫ້ເປັນອາຊີບ. ເຈົ້າ. ເພາະວ່າປັດຈຸບັນນີ້ ເວົ້າງ່າຍໆ ເປັນອາຊີບນັກສະແດງລ້າໆເຕັມໂຕນີ້ກະອາດຈະບໍ່ລອດ. ຈະຕ້ອງ ແມ່ນ ແຕ່ລະຄົນຈະຕ້ອງຫາທາງຫັດເຮັດວຽກອື່ນເສີມໃສ່ ວ່າຊັ້ນຊະ. ເຈົ້າ ເຈົ້າ. ຄັນຊັ້ນເມື່ອເວົ້າເຖິງວ່າແນວທາງອະນາຄົດຂອງອ້າຍອະນິໄຊນີ້ ຢາກສ້າງຮູບເງົາລາວໃຫ້ສາມາດໄປຢູ່ເວທີສາກົນແລ້ວ, ກັບມາຖາມເລື່ອງຂອງກອງກອຍເລີຍ. ຄິດວ່າໃນຮູບເງົາກອງກອຍນີ້ ໃນມຸມມອງຂອງອ້າຍເນາະ ເລື່ອງນີ້ມີຄວາມໝາຍ ຄວາມສຳຄັນແນວໃດຕໍ່ກັບລາວເຮົາເອງ ແລະກະສາກົນ? ຕັ້ງຄຳຖາມງ່າຍວ່າ ເປັນຫຍັງຈຶ່ງຕ້ອງເບິ່ງຮູບເງົາເລື່ອງກອງກອຍເນາະ? ໂດຍ ກະເປັນຮູບເງົາທີ່ແມ່ນການຮ່ວມສ້າງກັນລະຫວ່າງລາວໄທ, ເຊິ່ງຄັ້ງສຸດທ້າຍທີ່ວ່າເຮົາໄດ້ເບິ່ງຮູບເງົາລາວໄທແບບເປັນການຮ່ວມສ້າງກັນແບບໂປຣດັກຊັນໃຫຍ່ໆຈັ່ງຊີ້ ກະແມ່ນຕັ້ງແຕ່ສະໄໝຄຳລີ້ ສະບາຍດີຫຼວງພະບາງ ອ້າຍອະນັນດາ. ແມ່ນໆໆໆ. ຕັ້ງແຕ່ສະໄໝ 2008. ເຈົ້າ. ຫຼັງຈາກນັ້ນເຮົາກະມິດໄປເລີຍເນາະ. ເຮົາກະພະຍາຍາມເຮັດຮູບເງົາລາວມາເລື້ອຍໆ. ເທື່ອນີ້ກະເປັນອີກໜຶ່ງ ເຮົາເອີ້ນແລນມາກ ເຮົາເອີ້ນເປັນໜຶ່ງໃນຈຸດ ເຮົາເອີ້ນຫຍັງເນາະ ເປັນໜຶ່ງໃນຈຸດໝາຍນັ້ນນະເນາະ. ຈຸດໝາຍ ຂີດໝາຍທີ່ດີໃນການຮ່ວມກັນ ເປັນຂີດໝາຍ ສອງປະເທດ. ໂດຍ ແລະກະຫວັງວ່າຄົນລາວເຮົາກະຊິແບບມາຊ່ອຍກັນ ເພາະວ່າສິ່ງໜຶ່ງເປັນສະຖິຕິທີ່ໜ້າສົນໃຈກໍຄືວ່າຫຼາຍໆປະເທດເນີ້ຍ ເພິ່ນຈະມີ ເຂົາເອີ້ນສະຖິຕິຂອງຮູບເງົາທີ່ເປັນ number one box office record ກໍຄືສະຖິຕິຂອງຮູບເງົາທີ່ສາມາດສ້າງຍອດຂາຍປີ້ໄດ້ຫັ້ນນະ. ສ່ວນໃຫຍ່ຈະເປັນຮູບເງົາຂອງປະເທດຕົວເອງ. ແຕ່ວ່າແຕ່ກີ້ຫັ້ນ ຕຳແໜ່ງນີ້ເຄີຍເປັນຂອງຮູບເງົາເອເຊຍແປຊິຟິກ. ໂດຍ. ແຕ່ວ່າເຮົາເສຍຕຳແໜ່ງນີ້ໃຫ້ຮູບເງົາຈາກປະເທດອື່ນໄປແລ້ວຕອນນີ້. ເພາະສະນັ້ນ ຖ້າຄົນລາວທີ່ແບບມາຊ່ອຍກັນ ເນາະ ຊ່ອຍໃຫ້ຮູບເງົາເລື່ອງນີ້ເອົາສະຖິຕິຄືນມາໄດ້ບໍ່ ວ່າເປັນຮູບເງົາອັນດັບໜຶ່ງຂອງຄົນລາວ. ເຈົ້າ. ກໍເປັນຮູບເງົາລາວ. ລອງເປີດໃຈແລ້ວກໍຖ້າຕິດຕາມຮັບຊົມ ແລະ ບໍ່ພໍເທົ່ານັ້ນ ເລື່ອງຄຳວ່າກອງກອຍນີ້ ເຮົາສືບກັນໜ້ອຍໜຶ່ງກັນ ຫຼືວ່າຍ້ອນກັບໜ້ອຍໜຶ່ງ ທັງນ້ອງໆທັງສາມຄົນເຄີຍໄດ້ຍິນບໍ່ເລື່ອງກອງກອຍ? ພໍ່ແມ່ເຄີຍເລົ່າສູ່ຟັງບໍ່ວ່າ ຂຽວນອນໄວເດີ ຈັກໜ່ອຍກອງກອຍມາ ອີ່ຫຍັງຊີ້. ໄດ້ຍິນເມື່ອກີ້ຕອນຊິເຂົ້າລາຍການ ກໍເຫັນອ້າຍອະນິໄຊເວົ້າຢູ່ວ່າ ມັນມີທີ່ມາໜ້ອຍໜຶ່ງນະ ເປັນຮູບເງົາຕິດພັນກັບຄົນລາວເນາະ ແມ່ນບໍ່? ເຄີຍບໍ່? ເຄີຍບໍ່? ທຸກຄົນເຄີຍໄດ້ຍິນບໍ່? ແມ່ນ. ແລ້ວເຄີຍຈິນຕະນາການອອກບໍ່ວ່າກອງກອຍເປັນແນວໃດ? ຈະຕ້ອງຍ່າງແບບຈອບໆ ຍ່າງຍ່ອງໆ ອີ່ຫຍັງປະມານນີ້ເນາະ. ໂດຍ ໂຕນີ້ອ້າຍອະນິໄຊສາມາດເສີມຕື່ມວ່າ ເປັນຫຍັງຈຶ່ງສ້າງຮູບເງົານີ້ຂຶ້ນມາອີກ? ໂດຍ ສິ່ງທີ່ໜ້າສົນໃຈກໍຄື ຮູບເງົາຜີຜະລິດແຕ່ລະປີມີເປັນຫຼາຍຮ້ອຍຫຼາຍພັນເລື່ອງທົ່ວໂລກ. ຮູບເງົາຜີມັນເປັນສິ່ງທີ່ແບບມີຫຼາຍ ແລ້ວເຮັດຈັ່ງໃດເຮົາຈຶ່ງຊິເຮັດໃຫ້ຮູບເງົາເຮົາເປັນເອກະລັກຊີ້ນະ ກໍເປັນໂຈດ ໃຫ້ຮູ້ວ່າແມ່ນລາວເນາະ. ແມ່ນ. ແລ້ວກໍເລີຍກັບມາຄິດ ຮູບ ມີຜີໂຕໃດແດ່ເນາະ ຜີໂຕໃດແດ່ທີ່ຍັງບໍ່ໄດ້ອອກຈໍ ຜີປອບ ຜີກະສື ຜີກະຫັງ ມັນຍັງບໍ່ໄດ້ອອກຈໍໝົດແລ້ວ. ພໍດີຈື່ໄດ້ວ່າເຄີຍອ່ານນິທານລາວບູຮານ ກ່ຽວກັບຜີກອງກອຍທີ່ມີລັກສະນະແນວນີ້ ແລ້ວໄດ້ໄປໂອ້ລົມກັບໝູ່ຄູ່ທີ່ເປັນຄົນໄທ ເຈົ້າ ເພິ່ນກໍມີພາບຂອງຜີກອງກອຍບໍ່ຄືກັນ. ກອງກອຍໄທກໍຊິມີເປັນຄືຜີ ແລ້ວເປັນຂາດຽວ ໂດດໄປໂດດມາ. ນ້ອງໆບາງຄົນໃນນີ້ກໍໃຫຍ່ມາໂດຍທີ່ຄິດວ່າຜີກອງກອຍເປັນຄືຜີດິບຈີນທີ່ມີຜ້າຍັນຕິດໜ້າຜາກ ແລ້ວກະໂດດໄປຫັ້ນບໍ່? ແມ່ນ. ອັນນີ້ເຮົາກໍເລີຍ ແມ່ນ ເຮົາກໍເລີຍຄິດວ່າ ກໍເປັນຕາເອົາມາເວົ້າເຖິງ ແລ້ວເປັນເອກະລັກເຮົານຳ. ເຈົ້າ. ບໍ່ໄດ້ວ່າເວີຊັນໃດຖືກໃດ໋ ແຕ່ວ່າເປັນເວີຊັນລາວເຮົາເປັນແບບຊີ້ເດີ. ເຈົ້າ ຈຶ່ງກາຍມາເປັນກອງກອຍທີ່ກຽມຈະສາຍໃນໄວໆນີ້ເນາະ. ບາດນີ້ ເມື່ອກີ້ນີ້ເຮົາຖາມກັນເລື່ອງຄວາມຮູ້ສຶກຂອງແຕ່ລະຄົນແລ້ວບໍ? ຖາມແດ່ບໍ່ໄດ້ຖາມແດ່ເນາະ. ຊັ້ນຊິຖາມເລິກເຊິ່ງໃນນາມນັກສະແດງຊະ ຜູ້ກຳກັບກັບຜູ້ຂຽນບົດນີ້ຖາມເພິ່ນມາຫຼາຍລະ. ແຕ່ລະຄົນເດ ຫຼັງຈາກທີ່ໄດ້ຮູ້ວ່າຕົວເອງໄດ້ຮັບບົດ ຫຼືວ່າຖືກເລືອກເນາະ ໄປແຄສຕິງ ແລ້ວໄດ້ຮັບແຕ່ລະບົດບາດລະ ມີຄວາມຮູ້ສຶກແນວໃດ? ຕອນທີ່ໄດ້ຮັບວ່າຕົວເອງໄດ້ຮັບບົດນີ້ ແລະ ຕົວເອງລົງໄປຫຼິ້ນ ຫຼືວ່າໄປສະແດງແທ້ ຮູ້ສຶກແນວໃດ? ເອົາເລີ່ມຈາກນານາກ່ອນ. ຕອນທີ່ໄດ້ຖືກຄັດເລືອກເປັນ finalist ໂດຍເປັນ ແມ່ນ ສຸດທ້າຍເລີຍ ນັກສະແດງ ໂດຍ ອອກມາລະ ຜົນມາລະ ເຮົາໄດ້ເລືອກລະ ແມ່ນບໍ່? ຖືກເລືອກລະ ຈົນມີຜົນອອກມາວ່າເຮົາຖືກເລືອກແລ້ວ ມີຄວາມຕື່ນເຕັ້ນ ແລ້ວກະພູມໃຈສຸດໆ ເພາະວ່າເປັນຮູບເງົາຄັ້ງທຳອິດທີ່ໄດ້ຫຼິ້ນ ທີ່ໄດ້ສະແດງ ເຈົ້າ ທີ່ໄດ້ມາເຈີທັງເບື້ອງໜ້າເບື້ອງຫຼັງຫຼາຍໆຄົນ. ໂດຍ. ຕື່ນເຕັ້ນ ຕື່ນເຕັ້ນ ຕອນນີ້ກໍຕື່ນເຕັ້ນບໍ່? ຕື່ນເຕັ້ນ ເຖິງແມ່ນວ່າຖືກເລືອກ ເຖິງວ່າສະແດງໄປແລ້ວ ກຽມຊິສາຍແລ້ວ ມາສຳພາດກໍຍັງຕື່ນເຕັ້ນຢູ່ ຍັງຕື່ນເຕັ້ນຢູ່ ຫຼືຕື່ນເຕັ້ນຈົນລືມຄຳຖາມໄປເລີຍ ຈົນລືມຄຳຖາມໄປເລີຍ. ເອົາ ຢາກຝາກຫຍັງຊັ້ນເຖິງທ່ານຜູ້ຊົມທີ່ຮັບຊົມຢູ່ຕອນນີ້ ຫຼືວ່າກ່ຽວກັບຜົນງານທີ່ເຮົາໄດ້ມີສ່ວນຮ່ວມ? ຢາກຝາກຮູບເງົາເລື່ອງກອງກອຍ ເພາະວ່າທັງຟາກລາວເຮົາ ແລ້ວກະຟາກໄທໄດ້ຮ່ວມມືກັນສ້າງຂຶ້ນມາຢ່າງຕັ້ງໃຈ ທັງເບື້ອງໜ້າ ແລະ ເບື້ອງຫຼັງ ແລ້ວກະຮັບປະກັນຄວາມຫັກມຸມ ຮັບປະກັນຄວາມຫັກມຸມ ແລ້ວກະຄວາມມ່ວນເຂັ້ມຂຸ້ນຂອງເລື່ອງນີ້ແນ່ນອນ. ຢາກໃຫ້ທຸກຄົນໄປສະໜັບສະໜູນຮູບເງົາລາວ ແລ້ວກະຢາກໃຫ້ສະຖິຕິຂອງປີໜັງ ຫຼາຍໆ ຫຼາຍໆ ຢາກໃຫ້ຮູບເງົາເລື່ອງນີ້ເປັນເລື່ອງທີ່ເຮັດສະຖິຕິໃໝ່. ໂດຍ ເນາະ ຫວັງວ່າຈະເປັນແບບນັ້ນ. ອ້າວ ແລະ ນ້ອງອານິຕາມີຄວາມຮູ້ສຶກແນວໃດ ແລະ ກະຢາກໃຫ້ຝາກຫຍັງເຖິງທ່ານຜູ້ຊົມ? ໂດຍ ໃນຕອນທຳອິດເນາະ ທີ່ວ່າໄດ້ຮູ້ ໄດ້ມີສາຍໂທເຂົ້າມາວ່າ ໂອເຄ ອານິຕາໄດ້ສະແດງຮູບເງົາເລື່ອງນີ້ເດີ ກໍເລີຍ ໂອ້ ຕື່ນເຕັ້ນແຮງ ເພາະວ່າເຮົາຮູ້ວ່າຈະໄດ້ຮ່ວມງານກັບທີມຖ່າຍທຳທີ່ວ່າແບບໃຫຍ່ແຮງ ລະເຮົາຍັງບໍ່ເຄີຍໄດ້ຮ່ວມງານກັບທີມທີ່ໃຫຍ່ຂະໜາດນີ້ ແຕ່ກະແອບກົດດັນນິດໜຶ່ງ ໂດຍວ່າເຮົາຈະເຮັດໄດ້ບໍ່ນໍ ຫຼືວ່າຜູ້ກຳກັບອາດຈະຄາດຫວັງໄວ້ແບບສູງ ແຕ່ວ່າເຮົາເຮັດບໍ່ຮອດ ເຮັດບໍ່ໄດ້ຊີ້ນະ. ແຕ່ວ່າສຸດທ້າຍແລ້ວທຸກຢ່າງກະຮູ້ສຶກວ່າ ໂອເຄ ລົງໂຕມາໄດ້ດີ ເພາະວ່າດ້ວຍກອງແດ່ທີ່ວ່າເພິ່ນໃຫ້ເວລາເຮົາຕຽມໂຕໄດ້ດີເລີຍ. ໂດຍ ກະເລີຍຮູ້ສຶກວ່າ ໂອເຄ ທຸກຢ່າງຜ່ານໄປດ້ວຍດີ ລະກະຢາກຂອບໃຈທາງທີມງານ ລະກະນັກສະແດງທຸກຄົນເລີຍ ເພາະວ່າທຸກຄົນເຕັມທີ່ກັບເລື່ອງນີ້. ເຈົ້າ. ກັບເລື່ອງນີ້. ອານິຕາມາກັບດວງອີ່ຫຼີເດ້. ເປັນຫຍັງຄືວ່າຊັ້ນ? ເພາະວ່າທຳອິດຄິວຖ່າຍທຳກັບຄິວທີ່ນ້ອງມີຫັ້ນບໍ່ກົງກັນ. ອໍ ແມ່ນ. ແລ້ວ ເກືອບ ແຕ່ບໍ່ຮູ້ຍ້ອນຫຍັງນ້ອງດວງແຂງຫຼາຍ ຫຼືວ່ານ້ອງໄປ ບໍ່ຮູ້ໄປບົນບານອີ່ຫຍັງມາ ເຮັດໃຫ້ມີເຫດການຕ່າງໆ ເຮັດໃຫ້ໂປຣດັກຊັນໄດ້ເລື່ອນມື້. ເຈົ້າ. ໄປບັງເອີນໄປລົງລັອກນ້ອງຈົນໄດ້ຫັ້ນນະ. ໂດຍ ເຮົາກໍຢາກໄດ້ນ້ອງອີ່ຫຼີ ເຮົາກໍພະຍາຍາມຢື້ຊ່ອຍ ກະມາກັບດວງ ກໍຈົນໄດ້. ແມ່ນ ເພາະທຳອິດຄິດວ່າຊິເວລາບໍ່ກົງກັນແລ້ວ ຊິບໍ່ໄດ້ ຊິພາດເພິ່ນໄປແລ້ວແມ່ນບໍ່? ແມ່ນ ແຕ່ໃນທີ່ສຸດຄືບໍ່ໄດ້ມາພໍ້ກັນ. ແມ່ນ ນັ້ນຄືວາສະໜາ. ໂດຍ ແມ່ນ ທີ່ໄດ້ມາເຫັນຜົນງານນ້ອງອານິຕາໃນຮູບເງົາເລື່ອງນີ້. ທາງມິວເດ ມີຄວາມຮູ້ສຶກແນວໃດຕໍ່ກັບເລື່ອງນີ້ ແລະ ຢາກຝາກຫຍັງເຖິງທ່ານຜູ້ຊົມ? ຄັ້ງທຳອິດທີ່ວ່າເພິ່ນແຈ້ງວ່າເຮົາໄດ້ຮັບຫຼິ້ນເປັນຜີເນາະ ເຮົາກະຕົກໃຈເດ້ ວ່າແບບ ວ່າເພິ່ນເຫັນ ເຫັນຫຍັງໃນ ເຫັນຫຍັງໃນໂຕເຮົາ ວ່າເຮົາຄື ເພິ່ນຄືເລືອກເຮົາ ເພາະວ່າເຮົາຕັ້ງຄວາມຫວັງໄວ້ແຕ່ທຳອິດແລ້ວວ່າ ເຮົາຢາກຈະມາແຄສເປັນບົດຜີ. ໂອ້ ຕັ້ງໃຈຢູ່ແລ້ວ. ໂອ້ ເພາະວ່າມິວເອງເປັນຄົນທີ່ມັກອີ່ຫຍັງທີ່ມັນທ້າທາຍ ມັກສິ່ງທີ່ທ້າທາຍສຳລັບຕົວເອງຕະຫຼອດ. ເຈົ້າ ກໍເລີຍວ່າເລືອກທີ່ຈະລອງແຄສເປັນບົດຜີເບິ່ງ ແລ້ວຜ່ານ. ຜ່ານ. ກໍເລີຍແບບເພິ່ນແຈ້ງມາແລ້ວເຮົາຮູ້ສຶກແບບດີໃຈ ດີໃຈແຮງ. ນອນຫຼັບບໍ່? ຕອນນັ້ນນັ່ງຢູ່ໃນລົດແບບຮ້ອງຢູ່ໃນລົດເລີຍ ແບບດີໃຈແຮງ ແຕ່ແບບສະແດງວ່າເພິ່ນຕ້ອງເຫັນອີ່ຫຍັງບາງຢ່າງໃນໂຕເຮົາ. ຄັນຊັ້ນແລ້ວຢາກໃຫ້ອ້າຍອະນິໄຊເຕັມທີ່ເລີຍ ເຊີນຊວນທ່ານຜູ້ຊົມທີ່ຕິດຕາມຮັບຊົມຢູ່ນີ້ວ່າ ເຮົາສາມາດໄປຮັບຊົມຮູບເງົາກອງກອຍຢູ່ໃສ ເວລາໃດແດ່ ແລ້ວມີສາຍຢູ່ໃສແດ່? ເຈົ້າ. ເຈົ້າ ກະຢາກຂໍຝາກຮູບເງົາເລື່ອງກອງກອຍເນາະ ພິເສດກໍຄືເຮົາຈະໄດ້ເຂົ້າໂຮງສາຍພ້ອມກັນສອງປະເທດ ປະເທດລາວ ແລະ ປະເທດໄທ ໃນວັນທີ 16 ເດືອນ 7 ເຈົ້າ ປີ 2026 ປີນີ້ເນາະ ໄດ້ເບິ່ງກັນແນ່ນອນ ໃກ້ໆແລ້ວ. ກະຈຸດຂາຍກະຊິແມ່ນຢາກເຊີນຊວນໃຜທີ່ມາເປັນຄູ່ ມາເບິ່ງກັນເປັນຄູ່ ເພາະວ່າຮູບເງົາເຮົາຊິເຮັດໃຫ້ຄູ່ຂອງທ່ານຫັ້ນຕົກໃຈຈົນໂດດມາກອດເຈົ້າ. ອຸ້ຍ ຮັບຮອງ ຮັບຮອງ ຮັບຮອງວ່າມີ ແມ່ນບໍ່? ຫຼອກໃຫ້ຕົກໃຈຈົນໄດ້ກອດກັນ. ເພາະສະນັ້ນກະເຊີນຊວນເນາະ. ຄ້າຍໆວ່າຢາກໃຫ້ຄົນທີ່ມີຄວາມຮັກໄປເປັນຄູ່ຮັກ ແລ້ວຮັກກັນຫຼາຍຂຶ້ນຢູ່ໂຮງໜັງ ເວລາແບບວ່າຕົກໃຈແລ້ວ ອຸ້ຍ ຂໍກອດແດ່ ຫຍັງປະມານນີ້ແມ່ນບໍ່? ວັນທີອີກເທື່ອໜຶ່ງ 16 16 ເດືອນ 7 ຫຼືວ່າ 16 ອັນນ່າ ກໍລະກົດ ກໍລະກົດເນາະ 16 ກໍລະກົດ ເຫຼືອເວລາບໍ່ຮອດເດືອນປາຍເນາະ ເດືອນປາຍໜ້ອຍໜຶ່ງເນາະ ກະຊິໄດ້ ເຮົາອອກອາກາດໜ້າຈະໃກ້ໆເນາະ. ແມ່ນ ໃກ້ໆແຫຼະ ໃກ້ໆເລີຍ. ເອົາ ຄັນຊັ້ນກະເຊີນຊວນທຸກຄົນທີ່ໄປເບິ່ງໄປຊົມ ນອກຈາກທີ່ເປັນຮູບເງົາລາວທີ່ຮ່ວມມືກັບໄທແລ້ວ ທັງສາມຄົນຢາກຝາກຫຍັງກ່ອນທ້າຍ ທັງຜົນງານຮູບເງົາ ທັງຜົນງານຕົວເອງຕອນນີ້ ເພື່ອໃຫ້ຫຼາຍໆຄົນທີ່ເປັນຜູ້ຕິດຕາມຢູ່ແລ້ວໄດ້ຕິດຕາມຜົນງານນ້ອງໆທັງສາມອີກ? ໂອເຄ. ເລີ່ມຈາກ ແລ້ວມິວກ່ອນກໍໄດ້. ໂດຍ ສຸດທ້າຍນີ້ຢາກຝາກຮູບເງົາເລື່ອງກອງກອຍເນາະ ເພາະວ່າຢາກໃຫ້ທຸກຄົນໄດ້ຕິດຕາມ ແລ້ວກໍສະໜັບສະໜູນຜົນງານຂອງຄົນລາວ. ໂດຍ ແລ້ວຜົນງານສ່ວນໂຕ ສົມມຸດວ່ານອກຈາກຮູບເງົາແລ້ວເດ ຈະຕິດຕາມມິວໄດ້ຊ່ອງທາງໃດແດ່? ໂດຍ ສາມາດຕິດຕາມໄດ້ທາງຊ່ອງທາງເຟສບຸກ ຕິກຕັອກເນາະ ກໍຄື ອາມິວ ພິລາວົງ. ໂດຍ ຕໍ່ມາອານິຕາ. ໂດຍ ເຊິ່ງອານິຕາເອງກະຢາກຝາກໃຫ້ທຸກໆຄົນທີ່ວ່າເຫັນລາຍການໂຕນີ້ຂອງພວກເຮົາເນາະ ຢ່າລືມພວກເຮົາຈະເຈີກັນຢູ່ໂຮງຮູບເງົາໃນວັນທີ 16 ເດືອນກໍລະກົດນີ້ໃນປີ 2026 ແລ້ວກະຝາກທຸກຄົນຊັບພອດພວກເຮົາແດ່ ເພາະວ່າພວກເຮົາຕັ້ງໃຈ ແລ້ວກະໄປເປີດປະສົບການໜັງລາວຄັ້ງໃໝ່ແບບນີ້ ໄປສຳຜັດບັນຍາກາດນຳກັນ. ໂດຍ ເຈົ້າ ນານາ. ຢາກໃຫ້ທຸກຄົນສະໜັບສະໜູນຮູບເງົາລາວ. ຢາກໃຫ້ຮູບເງົາລາວດັງ ໂດ່ງດັງໄປຫຼາຍໆ. ຢາກໃຫ້ສ້າງສະຖິຕິໃໝ່ ສ້າງປາກົດການໃໝ່ ເຮັດປະຫວັດສາດໃໝ່ ເພາະວ່າທຸກຄົນຕັ້ງໃຈ ແລ້ວກະຄິດວ່າທຸກຄົນຈະບໍ່ຜິດຫວັງ. ຢາກໃຫ້ທຸກຄົນເປີດໃຈສະໜັບສະໜູນກອງກອຍໄວໆນີ້. ມື້ນີ້ເນາະ ລາຍການຂອງພວກເຮົາ ລົມກັນວັນອາທິດ ກໍຕ້ອງຂໍຂອບໃຈທັງສີ່ທ່ານຄືກັນເນາະ ທີ່ສະຫຼະເວລາມາສົນທະນາ ແລະກໍຂໍອວຍພອນໃຫ້ຮູບເງົາເລື່ອງກອງກອຍປະສົບຜົນສຳເລັດຕາມທີ່ຄາດຫວັງໄວ້. ສາທຸ. ໃຫ້ມີຜູ້ຊົມມາເບິ່ງຫຼາຍໆ ໃຫ້ຍອດການເຂົ້າຊົມ ຍອດການຊື້ປີ້ຫຼາຍໆ ເກີນຄາດເລີຍເນາະ. ຫວັງໄວ້ສ່ຳນີ້ ແຕ່ວ່າໃຫ້ເທົ່າໜຶ່ງຂຶ້ນໄປອີກເນາະ. ຫວັງໄວ້ 1000 ປີ້ ໃຫ້ໄດ້ຈັກ 2000 ປີ້. ມື້ນີ້ເວລາໝົດ ໝົດເວລາ. ຂອບໃຈທ່ານຜູ້ຊົມທາງບ້ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາ ແລ້ວພວກເຮົາຈະພົບກັນໃໝ່ໃນອາທິດຕໍ່ໄປ. ສຳລັບມື້ນີ້ ແຂກທັງສີ່ທ່ານພ້ອມດ້ວຍເປັດນ້ອຍ ຂໍຖືໂອກາດນີ້ລາໄປກ່ອນ. ສະບາຍດີ. ຂອບໃຈຫຼາຍໆ. ໂດຍ ຂອບໃຈ.